ສະບາຍດີ. ມື້ນີ້ຮູ້ຈັກກັນອີກແລ້ວເນາະ ສຳລັບຄລິບຂອງຄັງເຊນເຄັນໂກ. ດຽວມື້ນີ້ຊິມາບອກວິທີການດີດຖອກລຳໄສ້. ຄວາມຈິງແລ້ວການດີດຖອກລຳໄສ້ນີ້ກໍຕ້ອງບອກວ່າມີຫຼາຍແບບເລີຍ, ບໍ່ວ່າຈະເປັນການດີດຖອກດ້ວຍການໃຊ້ຂອງ ເຂົາເອີ້ນວ່າຫຍັງເກາະ ໃຊ້ນ້ຳອຸ່ນນະ ທີ່ຕ້ອງບອກເລີຍວ່າຕ້ອງໃຊ້ນ້ຳອຸ່ນ ແລ້ວໃຊ້ຢາງພລາສຕິກທີ່ອ່ອນແຍ່ເຂົ້າຮູທະວານໜັກ ຊຶ່ງມັນລຳບາກຫຼາຍສຳລັບຄົນທີ່ບໍ່ຢາກເຈັບເນາະ. ແຕ່ມື້ນີ້ກໍຈະມາບອກເຄັດລັບວ່າເຮັດຈັ່ງໃດການດີທັອກລຳໄສ້ຈະສະອາດປອດໄພ ແລະ ທີ່ສຳຄັນບໍ່ຫຍຸ້ງຍາກເນາະ. ມື້ນີ້ຊິມາເວົ້າເລື່ອງນີ້ສູ່ກັນຟັງເລີຍ. ແຕ່ກ່ອນທີ່ຊິໄປເວົ້າໃນເລື່ອງຂອງການດີທັອກ ບາງຄົນອາດຈະງົງວ່າ ເອົ້າ ແມ່ນຫຍັງດີທັອກ ແລ້ວການດີທັອກມັນຊ່ອຍຫຍັງໄດ້ບໍ່? ຂໍ້ທຳອິດເລີຍ ຄຳວ່າດີທັອກໝາຍເຖິງວ່າຖ້າເປັນຊື່ເຕັມ ເຂົາເຈົ້າເປັນຊື່ເຕັມກໍເອີ້ນວ່າ detoxification ເນາະ ເປັນແບບການທຳຄວາມສະອາດລຳໄສ້ດ້ວຍຄວາມໄວ. ນີ້ຄືສິ່ງທີ່ເຮົາຈະມາສື່ສານໃຫ້ເຂົ້າໃຈ. ກໍຄືຈະບອກໄປເນາະ ດຽວເອົາເປັນວ່າມາຮູ້ເລື່ອງຂອງຄຸນປະໂຫຍດຂອງການ ຫຼັງຈາກການດີທັອກກັນກ່ອນ. ການດີທັອກມີຈຸດເດັ່ນກໍຄື ໜຶ່ງ ຈະເຮັດໃຫ້ລະບົບຂັບຖ່າຍຂອງເຮົານີ້ນະສະດວກ. ທ່ານໃດມັກມີບັນຫາແບບ ໂອ້ຍ ເຂົ້າໄປໃນຫ້ອງນ້ຳ ຖ່າຍແບບຕ້ອງໄດ້ໃຊ້ໂທລະສັບເຂົ້າໄປເພື່ອຫຍັງ? ເພື່ອຈະຫຼິ້ນອິນເຕີເນັດແມ່ນບໍ່? ແລ້ວກໍຖ່າຍໄປນຳ ຊຶ່ງໃຊ້ເວລາດົນ ແລະ ເປັນຜົນຕໍ່ລະບົບລຳໄສ້ອີກ. ເພາະຖ້າມື້ນີ້ຖ້າຖ່າຍດົນໆເນີ້ຍ ອາດມີການກໍ່ເກີດເປັນໂລກລິດສີດວງທະວານໜັກ. ແລະ ຜົນປະໂຫຍດອັນທີສອງ ນອກຈາກເຮັດໃຫ້ຂັບຖ່າຍສະດວກແລ້ວ ອັນທີສອງກໍຄື ເຮັດໃຫ້ລະບົບການດູດຊຶມຂອງລຳໄສ້ຂອງທ່ານນີ້ນະດີຂຶ້ນ. ບໍ່ວ່າທ່ານຈະກິນອາຫານທີ່ດີໆ ຢ່າງເຊັ່ນວ່າ ກິນໝາກແອັບເປິ້ນ ໝາກເຊີຣີ ຫຼື ໝາກທີ່ມັນໃຫ້ໃນສັບພະຄຸນດີໆນັ້ນແຫຼະ ມັນຈະເຮັດໃຫ້ລຳໄສ້ຂອງເຮົາເນີ້ຍດູດຊຶມໄດ້ໄວຂຶ້ນ. ນີ້ຄືຜົນດີຂອງການດີທັອກ. ແລະ ອັນທີສາມ ເຮັດໃຫ້ລະບົບລຳໄສ້ຂອງເຮົາບໍ່ເກີດການສະສົມໃນເລື່ອງຂອງປະຕິກູນ. ບາງເທື່ອເຮົາສັງເກດໄໝ ມັກຊິໄປກິນອາຫານ ຢ່າງເຊັ່ນວ່າ ເປັນຜັກທີ່ແບບເຂົາປູກຂາຍຕາມທ້ອງຕະຫຼາດ 1 ເດືອນກໍໄດ້ຂາຍລະ ເພາະວ່າເຂົາເຈົ້າໃຊ້ປຸຍເລັ່ງກັນ. ປຸຍເລັ່ງນີ້ຈະເປັນຜົນ ໂອ້ ຕ້ອງບອກເລີຍວ່າ ຖ້າກິນເຂົ້າປະຈຳ ປະຈຳ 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 ສິ່ງທີ່ທ່ານຈະພົບເຫັນກໍຄືນອນບໍ່ຄ່ອຍຫຼັບ. ມີອາການຖອກທ້ອງ, ມີອາການວິນຫົວງ່າຍ, ມັກເຈັບບ່າໄຫຼ່ ຫຼື ເວລາຂັບລົດແລ້ວມັກເຈັບສັນຫຼັງ. ນັ້ນກໍຄືເກີດຂຶ້ນຈາກລະບົບຂອງປຸຍເລັ່ງ ຫຼື ລວມເຖິງຢາຂ້າແມງໄມ້ທີ່ປົນເປື້ອນມາກັບຜັກ ກັບຫຍ້າ ກັບສິ່ງທີ່ເຮົາເອົາມາກິນໃນປັດຈຸບັນນີ້. ເພາະວ່າເຮົາກໍບໍ່ສາມາດທີ່ຈະປູກຜັກເອງໄດ້. ເພາະຫຍັງລະ? ກໍເວລາການຢູ່ການໄປ ວຽກງານການເງິນເຮົາ ກໍຕ້ອງໄດ້ໃຊ້ເວລາທີ່ກະທັດຮັດ. ສະນັ້ນເຮົາຈຳເປັນຕ້ອງຊື້ຜັກກິນ. ແຕ່ທີນີ້ພໍມາຊື້ຜັກກິນປຶບ ສິ່ງທີ່ມັນເກີດຂຶ້ນກໍຄືຄວາມບໍ່ສະອາດ ລວມເຖິງສານເຄມີເຈືອປົນເນາະ. ດັ່ງນັ້ນກໍຄືການດີທັອກ ປຽບສະເໝືອນວ່າເຮັດໃຫ້ສິ່ງປະຕິກູນເຫຼົ່ານັ້ນທີ່ເຮົາເອງໄດ້ສະສົມມາ ບໍ່ວ່າຈະເປັນກິນມາແລ້ວ 2 ປີ 3 ປີ 4 ປີ 5 ປີ ທີ່ສະສົມຢູ່ໃນຮ່າງກາຍຂອງຄົນເຮົາ ສາງອອກໄປເລີຍເນາະ. ອັນນີ້ຄືຜົນດີຂອງການ detoxification ຫຼືວ່າການດີທັອກ ທຳຄວາມສະອາດຕັ້ງແຕ່ປາກຈົນຮອດຮູທະວານໜັກນັ້ນເອງ. ມື້ນີ້ການດີທັອກກໍຈັ່ງບອກໄປ ຢ່າງແລກຄືການໃສ່ທໍ່ຢາງພລາສຕິກແຍ່ເຂົ້າຮູທະວານ ປະມານ 1.5 ແມັດນະ. ສະນັ້ນຄືຢາກຊິບອກວ່າຖ້າເຮົາເຮັດລັກສະນະນັ້ນກໍດີ ແຕ່ຜົນກໍຄືຫຍັງ? ຜົນກໍຄືວ່າໄດ້ລ້າງພຽງແຕ່ລຳໄສ້ແກ່ຂອງທ່ານເທົ່ານັ້ນ. ລຳໄສ້ແກ່ມີໜ້າທີ່ໃນການດູດຊຶມນ້ຳຢ່າງດຽວ. ແຕ່ຖ້າມື້ນີ້ທ່ານດີທັອກຊິນ ຫຼື ທ່ານທຳຄວາມສະອາດຕັ້ງແຕ່ປາກເນາະ ຈົນຮອດຮູທະວານໜັກ, ປຽບສະເໝືອນວ່າທຸກລະບົບການຍ່ອຍອາຫານຂອງທ່ານຖືກການທຳຄວາມສະອາດໝົດເລີຍ. ບາງຄົນກໍຈະຊິຖາມວ່າ ເອົ້າ ເຮົາເຮັດຈັ່ງໃດລະ? ຕ້ອງໃຊ້ຫຍັງແດ່ລະ? ວິທີງ່າຍໆໃນການທີ່ດີທັອກເນາະ, ທ່ານຕ້ອງກິນຜັກທັນຍາຫານ, ກິນໝາກໄມ້, ກິນໝາກຫຸ່ງ, ກິນໝາກທີ່ ເຂົາເອີ້ນວ່າຫຍັງເກາະ ເປັນສີທອງ ສີຂຽວ ແລ້ວກໍສີມ່ວງ ທີ່ຢູ່ໃນຜັກຫຼາຍໆຢ່າງ, ແຕ່ຕ້ອງເປັນຜັກທີ່ປອດສານເຄມີເທົ່ານັ້ນ, ຊຶ່ງເຮົາຫາໄດ້ຍາກຫຼາຍສະເພາະບ້ານເຮົານີ້. ມື້ນີ້ກໍເລີຍຈະມາບອກວ່າ ການທີ່ຈະໄປຫາຜັກປະເພດນັ້ນທີ່ມັນຍາກໆນີ້ນະ, ມື້ນີ້ມີພຽງແຕ່ໜຶ່ງກະປຸກ. ໜຶ່ງກະປຸກຈະສາມາດເຮັດໃຫ້ທ່ານ ຈາກຄົນທຳມະດາ, ຈາກຄົນທີ່ມີຜິວພັນແຫ້ງ, ຈາກຄົນທີ່ມີບັນໜ້າທີ່ແບບໝອງຄລ້ຳ, ຕື່ນສາມາດຖ່າຍຍາກລຳບາກເຫຼືອເກີນ, ຈາກຄົນທີ່ມີບັນຫາໃນເລື່ອງຂອງລະບົບລິດສີດວງ, ຈາກຄົນທີ່ມີອາການປຸ້ນທ້ອງ, ກົດຂຶ້ນກົດແກດຕະຫຼອດ, ພຽງແຕ່ທ່ານກິນຜະລິດຕະພັນນີ້ກໍຈະສົ່ງຜົນໃຫ້ທ່ານສຸຂະພາບດີຂຶ້ນ. ມາເບິ່ງກັນ ຜະລິດຕະພັນທີ່ມື້ນີ້ຈະມານຳສະເໜີກໍຄື ເປັນຜະລິດຕະພັນ Organic Nutrition and Rejuvenate ເນາະ ເປັນຜະລິດຕະພັນນຳເຂົ້າຈາກປະເທດສະຫະລັດອາເມລິການີ້ເລີຍ. ນີ້ເຫັນບໍ່ ສະຫະລັດອາເມລິກາ. ແລ້ວກໍໂຕນີ້ຜ່ານຄວາມມາດຕະຖານຄວາມປອດໄພຢູ່ທີ່ສິງກະໂປ ແລະ ຜ່ານມາດຕະຖານ ໂອ້ໂຫ ເລີ່ມຈະພຽນ ເພາະວ່າຕື່ນເຕັ້ນຈະໄດ້ກິນອໍແກນິກກັນເນາະ. ຜ່ານມາດຕະຖານຄວາມປອດໄພຢູ່ທີ່ສະຫະລັດອາເມລິກາເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນີ້ສັງກັດຢູ່ທີ່ບໍລິສັດຄັງເຊັນເຄັນໂກເທົ່ານັ້ນ ຫຼືວ່າຈຳກັດພຽງບໍລິສັດຂອງຄັງເຊັນເທົ່ານັ້ນ. ໜຶ່ງກະປຸກເທົ່າກັບປະມານຢູ່ 28 ເຖິງ 30 ບ່ວງ. ບ່ວງໜຶ່ງນີ້ນະ ເທົ່າກັບຜັກຢູ່ແປດຖ້ວຍ ຫຼື ແປດຈານ. ມື້ນີ້ເຮົາບໍ່ສາມາດກິນຜັກແປດຈານໃນເວລາອັນດຽວກັນ. ພຽງແຕ່ທ່ານຊື້ນີ້ໄປຮັບປະທານປັບ ຜັກແປດຈານນັ້ນຈະງ່າຍທັນທີສຳລັບການກິນຜັກ. ບາງຄົນບໍ່ມັກກິນຜັກ. ມາເບິ່ງນະ ງ່າຍໆ ນີ້ມີຈອກນ້ຳໜຶ່ງຈອກ ປຶ້ງ ຢູ່ບ້ານເຮົາກໍຈະມີເນາະ ໃສ່ຈອກແກ້ວແບບນີ້. ອັນທີສອງກໍຕ້ອງມີນ້ຳ. ໂອ້ ນ້ຳນີ້ແບບໃດກໍໄດ້ ແຕ່ຖ້າເປັນໄປໄດ້ເນາະ ໃຫ້ດື່ມນ້ຳທີ່ມີຄ່າຂອງຄວາມເປັນດ່າງ. ລອງເບິ່ງ ຈະພາກິນ ເຮົາກໍຖອກນ້ຳລົງໄປ ງ່າຍໆ ວິທີກິນນະ ສຳລັບຄົນທີ່ບໍ່ມັກກິນຜັກ ສຳລັບຄົນທີ່ຂັບຖ່າຍຍາກ ສຳລັບຄົນທີ່ມັກມີອາການປວດຫົວ ກິນໄດ້ເລີຍ. ນີ້ ໃສ່ບ່ວງ ມັນກໍຈະມີບ່ວງມາເລີຍເນາະ ສະເພາະ ຕັກລົງໄປ ອຶບ ບໍ່ຕ້ອງຫຼາຍເນາະ ບໍ່ຕ້ອງຫຼາຍ ເອົາພໍປະມານ ພໍປະມານນີ້ເນາະ. ແລ້ວຈະເອົາລົງ ບໍ່ຄວນຈຸ່ມລົງບາດດຽວ ໃຫ້ຮວຍລົງກ່ອນເນາະ ມີລີລາຂອງມັນ ປຶບ ແລ້ວກໍຄົນ. ການຄົນກໍຄືເຮັດໃຫ້ໂຕນີ້ລະລາຍ ແຕ່ສຳຄັນຢູ່ບ່ອນວ່າ ທ່ານບໍ່ຄວນປັ້ນອັນນີ້ໄວ້ຮອດ 1 ນາທີ ຫຼັງຈາກຄົນແລ້ວ ເພາະຈະເກີດເປັນວຸ້ນ ທ່ານຈະກືນຍາກເນາະ. ລຽບຮ້ອຍລະ ເຫັນບໍ່? ດົມກ່ອນ ໂອ້ ຫອມນະ ດຽວຈະກິນໃຫ້ເບິ່ງ. ແຊບຫຼາຍ. ດຽວເພີ່ມນ້ຳເຂົ້າໄປ. ທຸກຄັ້ງໃນການກິນຕ້ອງເພີ່ມນ້ຳເດີ້. ບາງຄົນບອກວ່າ ເຮີ້ຍ ເປັນຫຍັງກິນອໍແກນິກແລ້ວຮູ້ສຶກວ່າຖ່າຍຍາກ? ເພາະທ່ານກິນນ້ຳໜ້ອຍ. ເພາະຢູ່ໃນນີ້ນີ້ນະ ຈະມີໄຟເບີສູງ ໜຶ່ງບ່ວງສ່ຳຜັກແປດຈານ. ທ່ານກິນນ້ຳໜ້ອຍນີ້ນະ ກໍຈະຂັບຖ່າຍຍາກ. ກິນນ້ຳຫຼາຍໆ. ສຸດຍອດເນາະ ສຳລັບມື້ນີ້ທີ່ເອົາໄປເນາະ ເລື່ອງອໍແກນິກຄັງເຊັນເຄັນໂກ ສົນໃຈສາມາດສອບຖາມຂໍ້ມູນໄດ້. ແຕ່ສຳລັບມື້ນີ້ກໍຈະມາເວົ້າເລື່ອງຂອງໃຫ້ທ່ານໄດ້ຮູ້ວິທີການດີທັອກຂອງສຸຂະພາບຂອງທ່ານເອງ. ສຳລັບຂ້າພະເຈົ້າເນາະ ພ້ອມກັບທີມງານຖ່າຍທຳມື້ນີ້ ຂໍກ່າວຄຳວ່າລາໄປກ່ອນ. ດຽວເຈີກັນໃໝ່ໃນຄລິບຕໍ່ໄປ. ຂອບໃຈ. ສະບາຍດີ.